ນີ້ບ້ານນີ້ກໍຍັງມີອັນໂທລະພາບໂທລະທັດໄດ້ເບິ່ງຢູ່ເດ້ພີ່ນ້ອງ ໜັງຊ່ອງ 7 ລາວຊິປ່ອຍຄວາຍແລ້ວ ຈັກໜ້ອຍເຂົາກໍເອາະແລ້ວ ສວາຍໆ ຈັກໜ້ອຍເນາະ. ອີ່ຫຍັງຕ່າງໆ ເຂົາເຈົ້າຈະໄດ້ຂາຍງົວນີ້ ເຮືອນບຸນເຮືອນດອງອີ່ຫຍັງ. ຄັບ ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນແຕ່ບ້ານພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງເນາະ ທີ່ຫ່າງໄກຈາກຕົວເມືອງ. ດຽວເຮົາມາຕິດຕາມຮັບຊົມນຳກັນ ພາບບັນຍາກາດ ແລະກະວິຖີຊີວິດຂອງຊາວບ້ານເຂດນີ້ເນາະ. ຫຼັກໆ ເຂົາເຈົ້ານີ້ລ້ຽງງົວລ້ຽງຄວາຍທຸກຄົນເນາະ ຄວາຍຫຼາຍໝູ່ບ້ານເນາະ ເນາະ ເປັນໝູ່ບ້ານເລັກໆ ບໍ່ໃຫຍ່ປານໃດນະ ແຕ່ກະໜ້າທ່ຽວຊົມ ຍັງຖືວິຖີຊີວິດແບບດັ້ງເດີມເນາະ ເຮັດເຮືອນກະຜ້າໄມ້ເຮ ຜ້າໄມ້ທຳມະດາສ່ວນຫຼາຍເນາະ ຫຼັກໆ ເຂົາເຈົ້ານີ້ ມີຄວາຍລ້ຽງໄດ໋ດຽວນີ້. ອາຊີບນັ້ນເປັນແນວໃດນັ້ນ ດຽວເຮົາມາຕິດຕາມຊົມນຳກັນ ກໍມາຄັ້ງແລກເນາະ. ໄປພີ່ນ້ອງເອີຍ ໂອ້ ກົມມະຍົມເຂົາເຈົ້າເນາະ. ເຮືອນເຂົາເຈົ້າເນາະ ໂອ້ ງາມ. ອ້າວ ສະບາຍດີ ບໍ່ໄດ້ໄປກ່ຽວເຂົ້າບໍ່? ຍັງ ເຂົ້າຍັງທັນສຸກ ເຂົ້າມີທັນສຸກ ມີແຕ່ໄປລ້ຽງຄວາຍໄດ້ຢ່າງໜ້ອຍເນາະ. ໂອ້ ລ້ຽງຄວາຍຢູ່ໃນນີ້ລະທຸກຄົນ. ຄວາຍເຂົາເຈົ້ານີ້ມີໂຕພີ່ໆ ເນາະ ບໍ່ທັນໄດ້ເອາະແຕ່ແລງຢູ່. ຄືຊິແມ່ນສວາຍໆ ພຸ້ນເນາະ. ເຮືອນລາວນີ້ຍັງໃຊ້ອັນໂທລະທັດໂທລະພາບເບິ່ງຢູ່ເລີຍທຸກຄົນເນາະ. ເດັກນ້ອຍເບິ່ງເນາະ ເບິ່ງກາຕູນ. ເອົາເລີຍ ສະບາຍດີ ໄດ້ຫຍັງກິນນະ? ໂອ້ ມາແຕ່ໃສ ຕຸ້ມກົບບໍ່ນີ້? ຕຸ້ມກົບ ໄດ້ໝານຢູ່ບໍ່ມື້ນີ້? ໝານຢູ່ບໍ່ໃສ່ຕຸ້ມກົບນີ້? ໄດ້ຢູ່ ພໍໄດ້ກິນຢູ່ຍາມນີ້ເນາະ. ໂອ້ ຫຼາຍເລີຍ ຕຸ້ມກົບເຂົາເຈົ້າເດ້ນີ້ພີ່ນ້ອງ ບາງຄົນກະຈະບໍ່ເຄີຍໃສ່ເນາະ. ຕ່າງກັນໄດ໋ພີ່ນ້ອງເອີຍ. ຄວາຍເຂົາເຈົ້າເນາະ ເຂົາຜູກຢູ່ໃນບ້ານເລີຍພີ່ນ້ອງເອີຍ ແຕກຕ່າງກັນແຕ່ລະທ້ອງຖິ່ນເນາະ. ຈັກໜ້ອຍເຂົາກໍເອາະແລ້ວ ສວາຍໆ ຈັກໜ້ອຍເນາະ. ຊິໄປຊິເລີນີ້ ໄປນາບໍ່? ໄປບຸນ. ໄປເຮືອນບຸນ ໄປໂມ້ບຸນ. ອັນນີ້ບໍ່ທັນໄດ້ເອົາຄັນໄດລົງເນາະ. ຊິໄປເຮືອນບຸນຢູ່ບ້ານເລີ ບ້ານເຮົານີ້ບໍ່? ບ້ານກະລາງ. ໄປທາງເລີ ບ້ານກະລາງນະ ຕໍ່ພຸ້ນບໍ່? ແລ້ວບໍ່ຮູ້ນີ້ກະ ການໄປການມາຢູ່ບໍ່ຮູ້ ບ້ານຫຍັງຊັ້ນນີ້ນະ? ບ້ານປາກໂກຍບໍ່? ອ້າວ ຕື່ນມາກໍບຳລຸງແລ້ວເນາະ ລູກໆ ຫຼານໆ ນີ້. ກ່ອນໄປໂຮງຮຽນ ຫຼືບໍ່ທັນໄດ້ເຂົ້າບໍ່ນີ້? ເຂົ້າແລ້ວເນາະ. ເຂົາກໍໄປໂຮງຮຽນເນາະ. ເອົາໄປລ້ຽງຢູ່ໃສຄວາຍນີ້? ຢູ່ໂຄກ ຢູ່ໂຄກ. ບໍ່ແມ່ນນາຕົວເອງເນາະ. ຕອນນີ້ນຳເອົາໄປລ້ຽງບໍ່ ແຕ່ລະເຮືອນສ່ວນຫຼາຍແຖວນີ້ນະ? ນຳເອົາໄປລ້ຽງ ຖືຫໍ່ເຂົ້າ ຫໍ່ໝົກເຂົ້າເນາະ. ແມ່ນແຫຼະ ຂອງຄົບຂອງກິນໄປເລີຍ. ຟັງສຽງເຄາະໂປ່ງໂປ່ງເປງໄປເນາະ. ຂອບໃຈ ຂອບໃຈ. ໂອ້ ຄວາຍພີ່ນ້ອງເອີຍ ຜູກນີ້ກະໂຕກາງບ້ານເລີຍເນາະ. ນີ້ແຫຼະ ຊົນນະບົດແທ້ໆ ຄືແບບນີ້ແຫຼະພີ່ນ້ອງເນາະ. ມີໂຕພີໆງາມໆເນາະ ຖືວ່າສອງແລງແລ້ວໄດ໋ ທີ່ເຮົາກາຍມາເລີຍເນາະ. ມາເຫັນແທ້ໆເນາະ. ສ້າງໂຄງການເຂົາເຈົ້າເຮັດໃຫ້ເນາະພີ່ນ້ອງ ຫຼັງຈາກຫຼາຍຟ້າຫຼາຍປີມັນກະເພເນາະ ຕອນໂຍມເຂົາເຈົ້າແຕ່ກີ້ເນາະ. ແຕ່ກະຄືຊິຍັງໃຊ້ໄດ້ຢູ່ ເຂົາເຈົ້າເອົາໄປໃຊ້ຢູ່ໄດ໋ພີ່ນ້ອງ ກິນຢູ່ນີ້ແຫຼະເນາະ ໃນບ້ານ. ມາກິນຢູ່ນີ້ເດີພີ່ນ້ອງເອີຍ ນີ້ເນາະ ເປັນຊ້າງເຂົາເຈົ້ານັ້ນ. ມະພ້າວເຂົາເຈົ້າ ງາມດີເນາະ ຫາກໃຫຍ່. ຕົວນີ້ກໍຄືຊິໄປໄຮ່ໄປນາແລ້ວນະທຸກຄົນເນາະ ບໍ່ເຫັນລາວຢູ່ເນາະ ເຮືອນນີ້ເນາະ. ເປັນເຮືອນຊານຫຼັງເຮືອນເຂົາແທ້ນີ້ ເປັນເຮືອນຊານນີ້ ເອາະແລ້ວງົວແຖວນີ້ເນາະ ລ້ຽງໄກ່ພີ່ນ້ອງເອີຍ. ສະບາຍດີ ຂໍຖ່າຍເດີ. ຈັກເຕາະມັດເຂົ້ານະບໍ່? ໄດ້ກ່ຽວແລ້ວບໍ່? ຍັງບໍ່ທັນໄດ້ກ່ຽວ. ໄມ້ມັນໃສ ມາແຕ່ປ່າພຸ້ນບໍ່? ໃນໃກ້ໆນີ້ ຈົ່ງໄວ້ພໍໄດ້ເຕາະມັນນີ້ແຫຼະເນາະ. ໄມ້ບົງບໍ່ນີ້ນະ ແມ່ນບໍ່? ໄມ້ໄຜ່ບ້ານ ໄມ້ໄຜ່ບ້ານ. ຄືບໍ່ຈະຄືປານເລີຍເນາະ ນ້ອຍ. ບໍ່ຈະຄືໄມ້ບ້ານປານເລີຍ ມັນລຳນ້ອຍ ມັນເປັນອັນນີ້ເນາະ. ຈັກເອງພໍໄດ້ແກ່ເນາະ. ລ້ຽງໂງ່ພ້ອມບໍ່ນີ້ນະ? ໂງ່ຊຸມເຈົ້າບໍ່? ປຸງເປງປຸງເປງນີ້ນະ. ໂງ່ເຂົາແມ່ເຖົ້າ ໂງ່ເຂົາອີ່ແມ່ເຖົ້າ ພີ່ນ້ອງເນາະ. ໂອ້ ຈຳນວນໜຶ່ງກໍຊິແລ້ວໄດ້ເຂົ້ານີ້ເນາະ. ໂອ້ໂຫ ຮ່າງເຜິ້ງເນາະ ເຮັດຕິດກັບກົກໂພກົກໄຮ່ເລີຍ. ບໍ່ແມ່ນປັ້ນຂຶ້ນເລີຍບໍ່ນັ້ນ ຫຼືວ່າເຮັດຕ່າງຫາກບໍ່? ປັ້ນ ປັ້ນຂຶ້ນເລີຍ. ໂອ້ ກໍສະດວກໄປອີກແບບເນາະ. ໂອ້ ໄອເດຍສຸດຍອດເລີຍເນາະ. ລາວຈັກເຕາະມັດເຂົ້າພີ່ນ້ອງເອີຍ. ເຍອະແລ້ວແລ້ວບໍ່? ບໍ່ທັນໄດ້ແລ້ວບໍ່? ອັກກ່ຽວ ກໍເລີຍຈັກໄວ້ຖ້າກ່ອນເນາະ. ນີ້ແຫຼະພໍໄດ້ແກ່ເນາະ. ເອົາ ຊິປ່ອຍຄວາຍແຫຼະທຸກຄົນເນາະ. ຍັງແປງເຄາະມັນບໍ່ນະ? ແປງມັນກະແລ່ງມັນ ມັນຊິລູດເລີຍເນາະ. ເອົາໄປລ້ຽງຢູ່ຊິເລີ ຄວາຍນີ້ນະ ໄປລ້ຽງແຖວໂຄກບໍ່? ໂຄກພຸ້ນ. ປ່າວິກພຸ້ນ. ຢູ່ປ່າໂຄກພຸ້ນເນາະ. ແຕ່ລະມື້ໄດ້ໄລ່ຂຶ້ນເລີຍເນາະ. ເດືອນນີ້ກໍເອົາເດືອນໜ້າແດ່ລົງທົ່ງແລ້ວ. ບັດເຂົ້າແລ້ວເຂົ້າແລ້ວປ່ອຍເລີຍບັດນີ້ເນາະ. ມີແຕ່ໄປຈອບເອົາບໍ່? ຈອບເອົາແລ້ວ. ຍາກແຕ່ຍາມມັນລະດູການເຮັດນານີ້ເນາະ ຍາກອີ່ຫຼີເນາະ. ໄດ້ໄປລ້ຽງນຳຄູ່ມື ແລ້ງແລ້ວ ປ່ອຍແລ້ວ ປ່ອຍປະແລ້ວ. ນີ້ລະທະນາຄານຂອງບ້ານເນາະ. ພໍໄດ້ເພິ່ງເພິ່ນນີ້ແຫຼະ. 3 ໂມງແລ້ວໄປລັດເອົາ. ຍາມລະດູແລ້ງຫັ້ນໃດ໋. ເພນກໍໄປ ປ່ອຍແຕ່ເຊົ້ານີ້ໄປລ້ຽງແລ້ວເພນນີ້ ເມືອກິນເຂົ້າແລ້ວ ເຊົ້າມາເມື່ອຍແລ້ວ ຫຼົບອີກ. ຫຼົບແບບຄ່ຳເລີຍ. ໂດຍ ໄລ່ເມືອເລີຍ. ບໍ່ໄດ້ປະນະ ປະບໍ່ໄດ້ເນາະ. ບໍ່ໄດ້ ຄູ່ມື້ນີ້ເນາະ. ໂອ້ຍ ປະເຫັນແຕ່ ບໍ່ເຫັນໃນກະດູກແລ້ວ. ເອີຍ ເຂົາຢ້ານເຂົານີ້ ຊ່ຳໂຕນ້ອຍນີ້ ຊ່ຳລູກມັນນີ້ ຢ້ານເຂົາປ້ຳເລີຍເນາະ. ໂອ້ຍ ລັກເລີຍ ບໍ່ເອົາແຕ່ຊີ້ນກະດູກມັນບໍ່ປະ. ມັນເຄີຍມີແລ້ວບ້ານເຮົານີ້ກະເນາະ. ມີເດີ ບ້ານຜູ້ອື່ນພຸ້ນກໍຫາລັກ ແຕ່ກີ້ພຸ້ນ ແຕ່ບ້ານນ້ຳປູພຸ້ນ ຢ້ານແລ້ວບັດນີ້ເນາະ. ນັ້ນແຫຼະເຂົາວ່າປະ ແຕ່ລະຢ່າງ ແຕ່ວ່າ ປ່ອຍລະໄປໂລດ ຍອມໄປລ້ຽງ ໄປນຳຄົນ. ເຫັນເມືອຢ່າງໜຶ່ງຖືເຂົ້າຖືນ້ຳໄປ ບໍ່ໄດ້ເມືອເລີຍ ບ່າຍພຸ້ນແລ່ເມືອເລີຍ. ເລີຍຕ້ອງໄດ້ຮັກສາຕະຫຼອດເນາະ. ໂອ້ຍ ລ້ຽງຕະຫຼອດ ບໍ່ໄດ້ປະມັນ. ສັດລ້ຽງເນາະ ໂອ້ ຫຼາຍຂະໜາດງົວຢູ່ບ້ານນີ້ພີ່ນ້ອງເອີຍ ເພິ່ງມາເຫັນເນາະ ຖືວ່າເປັນເສດຖະກິດທະນາຄານຂອງບ້ານເນາະ ເຂົາເຈົ້າບໍ່ມີເງິນຄັ້ງ ບໍ່ມີເງິນອີ່ຫຍັງໃນເຮືອນໃນຫຍັງ ເຂົາເຈົ້າຈະເອົາງົວມາລ້ຽງໄວ້ເນາະ ເພື່ອໃນຍາມສຸກເສີນອີ່ຫຍັງຕ່າງໆ ເຂົາເຈົ້າຈະໄດ້ຂາຍງົວນີ້ ເຮືອນບຸນເຮືອນດອງອີ່ຫຍັງຕ່າງໆເນາະ. ພີ່ນ້ອງເອີຍ ໄດ້ງົວໄດ້ຄວາຍນີ້ແຫຼະ ໄດ້ສັດລ້ຽງນີ້ ຂາຍຍາມຂະມະຂະມັງມາເນາະ ກະດີໄປອີກແບບໃດ໋ທຸກຄົນເອີຍ. ຫຼາຍອີ່ຫຼີພີ່ນ້ອງເອີຍ ຍ່າງແຊວໆລຸໆລາຍໆຢູ່ເນາະ. ໂອ້ ໄປໃສ ໄປຂຸດຈິລໍບໍ່? ຂຸດຢູ່ໃສ? ທົ່ງນາປ່າໂຄກພຸ້ນບໍ່? ພຸ້ນເນາະ ຂຸດມາຂາຍບໍ່? ຂຸດມາກິນ? ຂຸດມາຂາຍ. ເຂົາໄລ່ໂຕເທົ່າໃດແຖວນີ້ນະ? ໂຕສີ່ ໂຕສາມ. ປ້າ ໄດ້ງົວຫຼາຍອີ່ຫຼີເນາະ. ບໍ່ຈັກໂຕຕາຍເດີ. ຮະ? ວ່າແຕ່ງໄຂ່ຈັກໜ້ອຍ ບໍ່ຈັກໂຕເປັນ ບໍ່ຈັກໂຕຕາຍ. ແນວນັ້ນບໍ່? ໂອ້ຍ ຈັ່ງລ້ຽງໄວ້ຫຼາຍໆເດີ ງົວເຈົ້າຜູ້ດຽວບໍ່ຫຼາຍໆນະ? ໂຕເປັນທັງສອງສາມໂຕເຂົາເອົາ. ໂອ້ ນີ້ແນວໃສ່ປາກົດ ມີເຊບໍ່ບ້ານເຮົານີ້ກະ? ບໍ່ມີ ຫ້ວຍໃຫຍ່ທຳມະດານະ. ແນວໃສ່ປາກົດເນາະນີ້ເນາະ ໃສ່ປາກົດປາເຄິງນີ້ເນາະ. ລຳຊົງເຮືອນທຳມະດາໄປເນາະ ຜ້າໄໝທຳມະດານີ້ເນາະ. ຍາມໃດຊະເຂົາໃສ່ນີ້ນະ? ຍາມເດືອນຫົກພຸ້ນແຫຼະ. ຍາມເດືອນຫົກ ປາຂຶ້ນພຸ້ນເນາະ ໃສ່ປາກົດນີ້ເນາະ. ຍາມນີ້ໃສ່ບໍ່ໄດ້ເນາະ. ບໍ່ ເພາະວ່ານ້ຳມັນແຫ້ງ. ກ່ຽວເຂົ້າບໍ່? ອອກນາ. ໂອ້ ໄປຂຸດຈິລໍພຸ້ນແຫຼະເນາະ. ໂອ້ ບ້ານນີ້ກໍຍັງມີກຽນຢູ່ພີ່ນ້ອງ ເຄື່ອງນຳໃຊ້ສະໄໝບູຮານຕະກີ້ເນາະ ສະໄໝເກົ່າແກ່. ໂອ້ ຍັງຄົບໝົດເລີຍທຸກຄົນເນາະ ມີສອງຕີນແລ້ວນີ້ ມີຮອດແນວຄັນ ໃສ່ຄໍງົວ ຄູ ໃສ່ຄວາຍຕະກີ້ເນາະ ປົງເປງ ປົງເປງ ປົງເປງໄປແຫຼະພີ່ນ້ອງເອີຍ. ຕະກີ້ຂ້າວບໍ່ມີລົດມີລາງ ໃສ່ນີ້ແຫຼະ ໃສ່ກຽນນີ້ເນາະ ໄປໄກຫຼືວ່າຊັ້ນນະພີ່ນ້ອງ ໃຊ້ໃນການລາກແກ່ເນາະ ເຄື່ອງວັດຖຸສິ່ງຂອງຫຍັງຕ່າງໆ ເຂົ້ານ້ຳຊຳປາເນາະ. ນີ້ກໍ ໂອ້ ແນວອີພາຍນີ້ເນາະ ເປັນຝ້າຍເນາະ ນີ້ກໍແອະ ໂອ້ ຍັງຫຼວງຍັງຫຼາຍເນາະ. ເຂດນີ້ເຂົາຍັງໃຊ້ຢູ່ພີ່ນ້ອງເອີຍ ຍັງເອົາໄວ້ໃຫ້ພີ່ນ້ອງມາຕິດຕາມຮັບຊົມເນາະ ໝູ່ບ້ານນີ້ເນາະພີ່ນ້ອງເອີຍ. ນີ້ເນາະ ຊັກເຄິ່ງວ່ານີ້ນະ. ນ້ຳກິນເດ້ ເອົາໃຊ້ບ້ານເຮົານີ້. ຢູ່ນ້ຳຊ້າງພຸ້ນເນາະ. ໂອ້ຍເນາະ ແພັບກໍຈະໝົດແລ້ວເນາະ. ແພັບກໍບໍ່ມີເງິນຊື້ເດີ. ໃຊ້ພໍຊົ່ວຄາວລະຢ່າ. ແລ້ວມັນບໍ່ມີເງິນມາໃສ. ໄດ້ກ່ຽວເຂົ້າກ່ຽວນ້ຳແລ້ວລະບໍ່? ເຂົ້ານີ້ຍັງບໍ່ທັນຂຸດ ມັນເປັນພະຍາດ ມັນເປັນພະຍາດ ມັນເປັນພາກ. ປີນີ້ມັນເປັນພາກ ເປັນໂບ. ໄປເບິ່ງລົດນີ້. ຝົນຕົກຫຼາຍເນາະ. ຊິກຸ້ມກິນຢູ່ບໍ່ປີນີ້? ບໍ່ກຸ້ມ ກິນໝົດແຕ່ກົກຫັ້ນແຫຼະ. ບໍ່ກຸ້ມ ແຕ່ລະປີເຂົາບໍ່ໄດ້ກຸ້ມເຂົ້າ. ກຸ້ມແຕ່ເດືອນ 1 ຮອດເດືອນ 3 ກະຫັ້ນແຫຼະ ຫາຊື້ແລ້ວບາດນີ້. ຈັກເຮັດຈັ່ງໃດເນາະ. ຂໍແຖວໃດບ້ານເຮົານີ້? ຂໍພຸ້ນ ບ້ານນອກບ້ານນາພຸ້ນແຫຼະ ບ້ານຂອງບ້ານພູພຸ້ນແຫຼະ. ໄປແນວໃດສະ ໄປຂໍນະ? ເຂົາຕາມ. ບໍ່ແຫຼະ ອັນໄປນັ້ນນະ ເດີນທາງໄປນີ້ ຍ່າງບໍ່ ໄປນີ້ນະ? ໂອ້ຍເນາະ ໄປຂໍກະ ຄູ່ມື້ນີ້ຕ້ອງມີແນວແລກປ່ຽນແດ່ເນາະ ຈັກຊິເອົາຫຍັງໄປປ່ຽນ ປາແຫ້ງອີ່ຫຍັງໄປນັ້ນນະເນາະ. ໂອ້ ອັນນັ້ນຫາຂຽດຫາຂາວ ຄັນໄດ້ຍາມຈະຫຼອກກໍຈະຫຼອກ ເຮົາແລກປ່ຽນເຮົາ ມັນແມ່ນແຫຼະ ມັນ ຈັກເຮັດອັນໃດເນາະ ມັນບໍ່ກຸ້ມກິນນຳເຂົ້ານຳຊຳປາ ຫຼັກໆ ກັບບ້ານເຮົານີ້ເນາະ. ໂອ້. ຄືບໍ່ໃຫ້ລູກໃຫ້ຫຼານຊັກໃຫ້ເຄື່ອງນະ? ລູກນີ້ໃຫ້ເຂົາເອົາຜົວໝົດ ເຂົາເອົາຜົວໝົດ ເອົາຜົວແລ້ວເຂົາເມືອຢູ່ເຮືອນຜົວພຸ້ນ. ເອີ ຢູ່ຜູ້ດຽວສອງເຖົ້າ. ໂອ້ ແນວນັ້ນ. ເອົາ ຊັກເຄື່ອງຊະ. ແມ່ນໄດ້ກ່ຽວເຂົ້າກ່ຽວນ້ຳບໍ່ ຄືມາເສີມສວຍຢູ່ນີ້? ໄປປ່ຽຜົມ. ເອີ ຊິໄປເມືອງ ໄປບຸນນະບໍ່? ມາແລ້ວ ມາແລ້ວ. ໄປຕໍ່ ຂ້ອຍວ່າຢູ່ຄືຫວຽດເນາະ ມາແລ້ວ. ນັ່ງກິນສົ້ມ ອັນ ຈ້າເຍາະເລີຍນະ. ເອີ ປ້າ ເອົາແຕ່ເຊົ້າແທ້. ເອົາເປຍໄດ້ ເອີ ເທື່ອ ຈ້າເຍາະ ເອີ ມີເສີມສວຍພ້ອມ ມີວິຕາມິນຊີພ້ອມຢູ່ນີ້. ເອີ ເປັນຕາແຊບເນາະ ນ້ຳລາຍເຕະນຳເຂົາແລ້ວ ພີ່ນ້ອງເຫັນກະຊວກໆ. ນີ້ກໍຍັງມີອັນໂທລະພາບໂທລະທັດໄດ້ເບິ່ງຢູ່ເດ້ພີ່ນ້ອງ ໜັງຊ່ອງ 7 ເນາະ. ໂອ້ ເບິ່ງໜັງຫຍັງພໍ່ໃຫຍ່? ໜັງຫຍັງນະ? ບໍ່ຮູ້ບໍ່? ເບິ່ງໄວ້ຊື່ບໍ່? ເອີ ເມື່ອຍຈາກວຽກຈາກງານເນາະ ມາເບິ່ງໜັງໂທລະທັດເນາະ. ນີ້ແຫຼະພີ່ນ້ອງເອີຍ ໃຄແຕ່ມີອັນໂທລະພາບໂທລະທັດເຈັດສີແລ້ວນີ້ເນາະ ເປັນສີນະ ມັນບໍ່ແມ່ນສີຂາວດຳແຫຼະ. ໂອ້ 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 ເອີ ຈົນອອກແດງ ສີແດງ.